ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ. ອ້າວ ໜ້າມືດແລ້ວພີ່ນ້ອງເອີຍ. ພີ່ນ້ອງ ກໍຄືຊ່ວງນີ້ບໍ່ຄ່ອຍຊິມີໄດ້ອັດຄລິບຫຍັງເນາະພີ່ນ້ອງເນາະ ກໍເລີຍນີ້ແຫຼະ ຫາບັນຍາກາດທາງຫຼັງພີ່ນ້ອງ. ມື້ນີ້ພີ່ນ້ອງມາອັດຄລິບຕາມຫົວຂໍ້ຄລິບເລີຍເນາະ ກໍຄືເວລາເຮົາຢາກມາທ່ຽວພີ່ນ້ອງເນາະ ເອົາພີ່ນ້ອງຝັ່ງໄທຢາກມາທ່ຽວປະເທດລາວ ແຕ່ວ່າບໍ່ທັນຮູ້ວິທີການຕ່າງໆເນາະ ສິ່ງທີ່ຄວນຮູ້ນະພີ່ນ້ອງ. ອັນນີ້ບໍ່ແມ່ນວ່າຂໍ້ບັງຄັບພີ່ນ້ອງເດີ ອັນນີ້ສິ່ງທີ່ຄວນຮູ້ພີ່ນ້ອງ ຢາກໃຫ້ພີ່ນ້ອງຮູ້ໄວ້ເພື່ອເປັນປະໂຫຍດເນາະ. ຂ້ອຍເຊື່ອວ່າຄົນທີ່ຕິດຕາມຂ້ອຍເນາະ ໃນຊ່ອງຂ້ອຍນີ້ນະ ກະມີພີ່ນ້ອງຝັ່ງໄທສ່ວນຫຼາຍເນາະ ເກືອບວ່າຈະ 90 ເປີເຊັນເນາະ ມີຄົນລາວເຮົາກະ 20 ເປີເຊັນປະມານນີ້ ຫຼືວ່າ 10 ເປີເຊັນ ບໍ່ເຖິງ ປະມານນີ້ພີ່ນ້ອງຊະ. ໜ້າຊິມືດແດ່ພີ່ນ້ອງ ບໍ່ຕ້ອງສົນໃຈເນາະ ເບິ່ງວິວແລ້ວກະຟັງສຽງຂ້ອຍໄປນຳຄັບ. ກໍຄືຫຼັງຈາກທີ່ພີ່ນ້ອງເນາະ ຂ້າມມາແລ້ວ ອາດຊິເຮັດພາສປອດ ບັດ 3 ວັນຫຍັງກໍແລ້ວແຕ່ເນາະ ອັນນີ້ພີ່ນ້ອງຄວນຮູ້ໄວ້ກ່ອນແຫຼະວ່າ ຂ້າມມາເນາະ ພີ່ນ້ອງກໍຕ້ອງເພາະຖະໜົນຫົນທາງເນາະພີ່ນ້ອງເນາະ ຫຼືວ່າພີ່ນ້ອງບາງຄົນນີ້ຊິຂັບລົດມາບໍ່ ສ່ວນໂຕມາພີ່ນ້ອງ ກໍຄືຕ້ອງຂັບເລນຂວາພີ່ນ້ອງ ເລນຂວາເນາະ. ເຮົາຂັບເລນຂວາ ທາງຝັ່ງໄທພີ່ນ້ອງແມ່ນຂັບເລນຊ້າຍ ແຕ່ວ່າມາຝັ່ງລາວກໍຄືຂັບເລນຂວານັ້ນເອງເນາະ. ຖ້າວ່າເຮົາຂັບມາບ້ານນອກ ຄືໃນບ້ານຂ້ອຍຈັ່ງຊີ້ ຫຼືວ່າທາງແຕ່ຂ້ອຍຖ່າຍແຕ່ລະເທື່ອທີ່ຂ້ອຍໄປຫັ້ນນະ ແມ່ນມັນບໍ່ມີໄຟແດງເນາະ ບໍ່ມີໄຟແດງ ແລ້ວບັດທີນີ້ມັນເຮັດໃຫ້ບາງຄົນທີ່ຢູ່ໃນເມືອງນະ ທີ່ວ່າຊິນເຄີຍກັບໄຟແດງ ຫຼືວ່າຊິນເຄີຍກັບກົດຈະລາຈອນຕ່າງໆ ຄືໃນເມືອງມັນບໍ່ມີພີ່ນ້ອງ ເຮັດໃຫ້ຫຼາຍຄົນທີ່ມາທ່ຽວປະເທດລາວ ຫຼືວ່າທ່ຽວຕາມ ຢາກລຸຍໆຫັ້ນນະພີ່ນ້ອງ ເຮັດໃຫ້ເກີດອຸບັດຕິເຫດເນາະ ເຮັດໃຫ້ເກີດອຸບັດຕິເຫດເນາະພີ່ນ້ອງ ເຮັດງ່າຍ ເພາະວ່າເຮົາບໍ່ຊິນເຄີຍກັບທາງ ແລະກະອີກຢ່າງໜຶ່ງມັນຊິມີແຖວບ້ານຂ້ອຍນະພີ່ນ້ອງ ມັນຊິມີເປັດໄກ່ງົວຄວາຍ ເພາະວ່າມັນເປັນໃກ້ກັບທົ່ງນາພີ່ນ້ອງ ໃຫ້ມັນຍ່າງເລາະຕາມຖະໜົນຢູ່ ກະຊິເຫັນຕາມທົ່ວໄປໃນຄລິບຂ້ອຍນັ້ນແຫຼະ ໃນຊ່ອງຂ້ອຍນີ້ເລີຍ. ອ້າວ ກະປູນ້ອຍພີ່ນ້ອງ ກະປູນ້ອຍ. ປ່ຽນບັນຍາກາດເປັນຕາກແດດພີ່ນ້ອງ ມາ ຊິເຫັນໃນໄປທົ່ວໄປພີ່ນ້ອງ ໃນຊ່ອງຂ້ອຍເນາະ ທີ່ວ່າມີເດັກນ້ອຍ ມີເປັດ ມີໄກ່ ມີງົວ ມີຄວາຍ ມັນແລ່ນນຳທາງຖະໜົນພີ່ນ້ອງ ອັນນີ້ຕ້ອງລະວັງເດີ ຂັບຊ້າໆພີ່ນ້ອງ ໂດຍສະເພາະເຂດໃນໝູ່ບ້ານເນາະ ພີ່ນ້ອງເນາະ ອາດຊິບໍ່ຄຸ້ນເຄີຍນະພີ່ນ້ອງ ໃຫ້ຂັບຊ້າໆ ລະວັງຜູ້ໃດທີ່ເອົາລົດຂ້າມມາ ສຳລັບຄົນທີ່ເອົາລົດຂ້າມມາເນາະ ອັນນີ້ເນາະ. ແຕ່ສຳລັບໃຜທີ່ມາທ່ຽວເປັນທີມເປັນກຸ່ມ ຫຼືວ່າເປັນທົວກໍແລ້ວແຕ່ ອັນນີ້ກໍບໍ່ໄດ້ເວົ້າປະເດັນໂຕນີ້ເນາະ. ຂໍ້ໜຶ່ງ ອັນນີ້ເປັນຂໍ້ໜຶ່ງເນາະ ສາມຂໍ້ຫຼັກໆ. ຕໍ່ມາກໍຄືຂໍ້ສອງພີ່ນ້ອງ ຂໍ້ສອງເນາະ ຂໍ້ສອງນີ້ແມ່ນຫຍັງພີ່ນ້ອງ? ຂໍ້ສອງນີ້ກໍຄືການ ແນ່ນອນພີ່ນ້ອງ ບາງຄົນມາທ່ຽວປະເທດລາວເນາະ ກໍຄືທ່ຽວວັດເນາະ ໜຶ່ງລະ ເວລາໄປວັດ ເວລາເຂົ້າວັດເນາະ ອັນນີ້ຂ້ອຍຢາກແນະນຳເດີ ສະເພາະຜູ້ຍິງທີ່ເຂົ້າມາເນາະ ຫຼືວ່າພີ່ນ້ອງທີ່ເປັນຜູ້ຍິງຫັ້ນແຫຼະ ເຂົ້າມາເນາະ ກໍຄວນທີ່ຊິ ເອີ້ນວ່າ ຊິໃຫ້ນຸ່ງສິ້ນບໍ່ ນຸ່ງຜ້າສິ້ນບໍ່ ກໍບໍ່ແມ່ນ ບາງຄົນກໍບໍ່ມີເນາະ ກໍຄືໃຫ້ແຕ່ງໂຕເປັນມິດຊິດ ກໍຄືໃສ່ ສົ້ງ ໃສ່ກາງເກງ ໃສ່ເສື້ອທີ່ມິດຊິດຫັ້ນນະ ມັດຜົມເກົ້າຜົມທີ່ມິດຊິດ ພີ່ນ້ອງເນາະ. ເຖິງວ່າຊິບໍ່ໄດ້ມາກາບພະ ຫຼືວ່າມາຖ່າຍຮູບຫຍັງກໍແລ້ວແຕ່ ເຮົາກໍຕ້ອງແຕ່ງໂຕທີ່ດີເນາະ. ຖາມວ່າທົ່ວໄປກໍແຕ່ງໂຕປົກກະຕິແຫຼະພີ່ນ້ອງ ອອກໄປຂ້າງນອກກໍແຕ່ງໂຕປົກກະຕິ ອອກໄປທ່ຽວໄປຫຼິ້ນໄປກິນນຳຮ້ານ ແຕ່ງໂຕປົກກະຕິພີ່ນ້ອງ. ແຕ່ວ່າເວລາເຂົ້າວັດຊັ້ນນະພີ່ນ້ອງ ຄົນລາວກໍຊິຖືແດ່ເລື່ອງການນຸ່ງສິ້ນເນາະ ນຸ່ງສິ້ນ ແລ້ວກະການ ເອີ້ນວ່າຫຍັງ ການແຕ່ງໂຕ ແລະ ການແຕ່ງໂຕເນາະພີ່ນ້ອງ. ຕໍ່ມາພີ່ນ້ອງ ຂໍ້ທີສາມ ຂໍ້ສຸດທ້າຍເນາະ ໃນຄລິບນີ້ອາດຊິໄວແດ່ ເພາະວ່າບໍ່ຢາກໃຫ້ມັນຍາວເກີນໄປເນາະ. ຂໍ້ທີສາມນີ້ກໍຄືສຳຄັນພີ່ນ້ອງ ສຳຄັນ. ຂ້ອຍເຫັນພີ່ນ້ອງຝັ່ງໄທຫຼາຍຄົນທີ່ຢູ່ໃນກຸ່ມທ່ຽວລາວເນາະ ຫຼືວ່າບາງຄົນເພິ່ນມາທ່ຽວຄົນດຽວ ບາງຄົນກໍອາດຈະບໍ່ຮູ້ກົດ ແລ້ວກໍຖືກຕຳຫຼວດຈັບ ຫຼືວ່າບໍ່ແມ່ນຕຳຫຼວດ ຊິວ່າກອງຫຼອນເນາະ ກອງຫຼອນໃນໝູ່ບ້ານ ໃນໝູ່ບ້ານ ຄືກອງຫຼອນກໍເປັນເໝືອນທະຫານ ແຕ່ວ່າຮັກສາໝູ່ບ້ານເນາະ ທີ່ແຕ່ງຕັ້ງຂຶ້ນມາຫັ້ນນະ. ກໍຄືເຮົາຕ້ອງໄປແຈ້ງຄະນະບ້ານ ຫຼືວ່າພໍ່ໃຫຍ່ບ້ານ ຄືຝັ່ງໄທກໍຄືພໍ່ຜູ້ໃຫຍ່ເນາະ ເອີ້ນວ່າ ທາງນີ້ວ່າເອີ້ນຄະນະບ້ານເນາະ ເປັນຄົນທີ່ດູແລເບິ່ງແຍງໃນໝູ່ບ້ານຫັ້ນແຫຼະພີ່ນ້ອງເນາະ. ເຮົາຕ້ອງໄປແຈ້ງ ບໍ່ວ່າເຮົາຊິມີແຟນເປັນຄົນລາວ ຫຼືວ່າຊິມາທ່ຽວ ເຮົານອນຄ້າງຄືນ ເຮົາຕ້ອງແຈ້ງພີ່ນ້ອງ. ຖ້າບໍ່ນອນ ຫຼືວ່າມາທ່ຽວມື້ນີ້ຕອນເຊົ້າ ອອກຕອນແລງ ຫຼືວ່າອອກຕອນທ່ຽງ ກໍແລ້ວແຕ່ ບໍ່ມີບັນຫາ. ແຕ່ວ່າຖ້າວ່າມານອນຄ້າງຄືນໃນເຮືອນປະຊາຊົນລາວເນາະ ເຮືອນຍາດເຮືອນພີ່ນ້ອງໃຜກໍແລ້ວແຕ່ເນາະ ຕ້ອງໄປແຈ້ງ. ຊິໄປແຈ້ງເອງກໍໄດ້ ຫຼືວ່າຈະໃຫ້ພີ່ນ້ອງຄົນລາວໄປແຈ້ງໃຫ້ວ່າ ເທົ່ານັ້ນເທົ່ານີ້ມານອນ ລູກເຂີຍຂ້ອຍ ພີ່ນ້ອງຂ້ອຍ ຄົນຮູ້ຈັກຂ້ອຍ ມານອນບ້ານຂ້ອຍ ເຮືອນຂ້ອຍເນາະ. ຕ້ອງໄປແຈ້ງເພິ່ນ. ແຈ້ງເພື່ອຫຍັງ? ແຈ້ງເພື່ອເວລາເກີດເຫດມາເນາະ ເພິ່ນກໍຊິໄດ້ຕິດຕໍ່ ຄະນະບ້ານເພິ່ນຊິໄດ້ປະສານງານໄປເມືອງໄປແຂວງ ຫຼືວ່າໄປຫຍັງເນາະ ວ່າມີເຫດເກີດຢູ່ບ້ານຂ້ອຍເມືອງຂ້ອຍ ຂ້ອຍຮັບຜິດຊອບນັ້ນນະພີ່ນ້ອງ ປະມານນັ້ນ. ບໍ່ໄດ້ເສຍເງິນເສຍທອງອີ່ຫຍັງພີ່ນ້ອງ. ມີບາງຄົນເພິ່ນຖືກກອງຫຼອນຈັບ ແລ້ວກະ ກໍຖືວ່າເພິ່ນບໍ່ປະຕິບັດຕາມອີ່ຫຍັງກໍແລ້ວແຕ່ ຫຼືວ່າໄປ ເອີ້ນວ່າອາດບໍ່ຮູ້ຫຍັງກໍແລ້ວແຕ່ ບໍ່ຮູ້ກົດເນາະ ກໍບໍ່ໄດ້ຖືສາເພິ່ນພີ່ນ້ອງ ແຕ່ວ່າເພິ່ນກໍຄືຊິບໍ່ຮູ້ຫັ້ນເນາະພີ່ນ້ອງເນາະ. ແຕ່ກໍຢາກໃຫ້ພີ່ນ້ອງຮູ້ໄວ້ກ່ອນເນາະ ເພາະວ່າມັນກໍບໍ່ໄດ້ມີຫຍັງຊັບຊ້ອນດອກ ທາງຝັ່ງລາວກໍຄືຄ້າຍໆຝັ່ງໄທ ແຕ່ວ່າມັນກໍມີກົດໝາຍກົດລະບຽບ ນັ້ນແຫຼະພີ່ນ້ອງ. ປະຊາຊົນພີ່ນ້ອງກໍຍິ້ມແຍ້ມແຈ່ມໃສເນາະ ຄືໃນບ້ານນີ້ກໍມີຄົນໄທ ຝັ່ງໄທ ພີ່ນ້ອງຝັ່ງໄທ ເພິ່ນມາມີແຟນ ມີລູກມີຫຼານຢູ່ລາວນີ້ກໍມາພີ່ນ້ອງ. ແຕ່ວ່າເພິ່ນກໍເຮັດຖືກຕ້ອງຕາມກົດໝາຍ ເພິ່ນກໍບໍ່ໄດ້ຖືກອີ່ຫຍັງ ເພິ່ນກໍຢູ່ສຳບາຍພີ່ນ້ອງ ເພິ່ນກໍຢູ່ປົກກະຕິຂອງເພິ່ນນັ້ນແຫຼະ ຄືຄົນລາວປົກກະຕິນັ້ນແຫຼະພີ່ນ້ອງ. ເວົ້າຈາກັນ ກິນເຂົ້າກິນນ້ຳກັນນີ້ເນາະ ເວລາໄປໃສເຮືອນໃສ ໄປພໍ້ພີ່ນ້ອງ ໄປພໍ້ຜູ້ນັ້ນຜູ້ນີ້ ກໍເອີ້ນກັນກິນເຂົ້າກິນນ້ຳເນາະ ເປັນປົກກະຕິຢູ່ແລ້ວອັນນີ້ນະ. ກໍຢາກໃຫ້ພີ່ນ້ອງຮູ້ວ່າສາມຂໍ້ໃຫຍ່ໆເນາະ ກໍຄືການຂັບລົດ ຫຼືວ່າຂີ່ລົດຫັ້ນແຫຼະພີ່ນ້ອງ ເລນຂວາເນາະ ແລ້ວກໍລະວັງສັດ ລະວັງເດັກນ້ອຍນຳທາງເນາະ ທາງລາວນີ້ລະວັງ. ແລ້ວກໍສອງມາຄືການນຸ່ງຖືເຂົ້າວັດຟັງທຳ ໂດຍສະເພາະຜູ້ຍິງເນາະ ຜູ້ຍິງນັ້ນແຫຼະພີ່ນ້ອງ ຕ້ອງແຕ່ງຕົວສຸພາບແດ່ໜ້ອຍໜຶ່ງກໍໄດ້ພີ່ນ້ອງເນາະ ບໍ່ຕ້ອງວ່າສຸພາບຮຽບຮ້ອຍດີດອກກໍໄດ້ດອກ ແຕ່ງຕົວສຸພາບ ໃຫ້ກຽດສະຖານທີ່ກໍໄດ້ໜ້ອຍໜຶ່ງເນາະ. ຕໍ່ມາກໍຄືເວລານອນບ້ານພີ່ນ້ອງ ນອນເຮືອນຍາດພີ່ນ້ອງກໍແລ້ວແຕ່ ຫຼືວ່າຄົນຮູ້ຈັກ ຫຼືວ່າບ້ານໝູ່ບ້ານຜູ້ ບ້ານແຟນຫຍັງກໍແລ້ວແຕ່ ບ້ານໃຜກໍແລ້ວແຕ່ເນາະ ທີ່ວ່າເຮົາກໍຕ້ອງແຈ້ງຄະນະບ້ານເນາະ ແຈ້ງຄະນະບ້ານ ຫຼືວ່ານາຍບ້ານ ໃຫ້ເຈົ້າໄປແຈ້ງເອງ ຫຼືວ່າຄົນໃນເຮືອນນະໄປແຈ້ງກໍໄດ້ເນາະ ບໍ່ຕ້ອງເສຍເງິນເສຍທອງຫຍັງເນາະ. ອັນນີ້ແຫຼະສາມຂໍ້ໃຫຍ່ເນາະ ອາດຊິມີຊ່ອງອື່ນເຮັດເນາະ ຊ່ອງອື່ນທີ່ມາເວົ້າແລ້ວກໍແລ້ວແຕ່ ແຕ່ວ່າຂ້ອຍກະເວົ້າເທົ່າທີ່ຂ້ອຍຮູ້ກໍແລ້ວກັນເນາະ ຖືວ່າເປັນປະໂຫຍດແກ່ທຸກຄົນທີ່ເຂົ້າມາເບິ່ງຊ່ອງຂອງຂ້ອຍກໍແລ້ວກັນເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ຄລິບນີ້ອາດຊິບໍ່ຍາວຫຼາຍ ແລ້ວກໍແປກແດ່ພີ່ນ້ອງ ນັ່ງຕາກແດດວ່າຊັ້ນ ບໍ່ຮ້ອນບໍ່ ກໍຮ້ອນພີ່ນ້ອງ ຮ້ອນ ບໍ່ມີບ່ອນນັ່ງ ນັ່ງໃນມັນມືດນະເນາະ. ຖ້າມີຄລິບຫຍັງອັບເດດກໍຊິອັບໃຫ້ເບິ່ງອີກເລື້ອຍໆ ພີ່ນ້ອງເນາະ. ໂອ້ ແດດ ເອົາໄປເບິ່ງອີກເລື້ອຍໆ ພີ່ນ້ອງເອີຍເນາະ. ຝາກກົດໄລກົດແຊແດ່ ຖ້າເປັນປະໂຫຍດພີ່ນ້ອງ ຖ້າເວົ້າຊ້າເວົ້າຜິດ ເວົ້າໄວເວົ້າຜິດ ກໍຕ້ອງຂໍໂທດຂໍອະໄພພີ່ນ້ອງ ຄລິບນີ້ເນາະ ຂໍໂທດຂໍອະໄພຫຼາຍພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າພີ່ນ້ອງ ຝາກກົດໄລກົດແຊໃຫ້ເດີ ກົດຕິດຕາມນຳພີ່ນ້ອງ ຄອມເມັນບອກກັນນຳພີ່ນ້ອງວ່າເປັນຈັ່ງໃດເນາະໃນຄລິບນີ້. ແລ້ວກໍພີ່ນ້ອງຢາກຮູ້ຫຍັງ ຢາກຖາມຫຍັງ ຄອມເມັນໄວ້ເລີຍເນາະພີ່ນ້ອງ ມີເວລາອັດຄລິບເນາະ. ຂອບໃຈຫຼາຍພີ່ນ້ອງ ພົບກັນໃໝ່ຄລິບໜ້າ ສະບາຍດີ.